ນະໂຍບາຍຫຼຸດຜ່ອນຄວາມທຸກຍາກທີ່ລັດຖະບານສົ່ງເສີມໃຫ້ປະຊາຊົນບ້ານໜອງເດີນ ແລະ ບ້ານນາປົງຄາ ເມືອງອາດສະພອນ ແຂວງສະຫວັນນະເຂດ ມີລາຍໄດ້ ໂດຍເຮັດອາຊີບການກະເສດ ບໍ່ປະສົບຜົນສຳເລັດ ແລະ ຍິ່ງເຮັດໃຫ້ປະຊາຊົນທຸກຍາກກວ່າເກົ່າ ຍ້ອນລັດຖະບານເປີດໃຫ້ກູ້ຢືມເງິນເຮັດການກະເສດ ແຕ່ບໍ່ມີວິຊາການລົງໄປໃຫ້ຄຳແນະນຳ, ອີງຕາມຄຳເວົ້າຂອງຄະນະກຳມະການບ້ານເຂດດັ່ງກ່າວຕໍ່ RFA ໃນມື້ວັນທີ 2 ມົກກະລາ 2020 ນີ້. ສິນຄ້າແບບປະເພດແບບແຕງໂມບໍ ຫຼືວ່າສາລີ ຕ້ອງໄດ້ເອົາທີ່ດິນ ເອົາຊັບສິນໄປຈຳນອງກູ້ມາເນາະ, ແຕ່ວ່າສະພາບມັນບໍ່ເອື້ອອຳນວຍ ມັນກະບໍ່ໄດ້ ກະເລີຍເປັນໜີ້ເປັນສິນ. ແຕ່ຢາກກູ້ເງິນຈາກທະນາຄານສົ່ງເສີມນະໂຍບາຍ ບໍ່ມີຕະຫຼາດຮອງຮັບບໍ ແບບບາດນີ້ເຮົາບໍ່ມີຄວາມຮູ້ ເຮົາເຮັດໄປແລ້ວ ສິນຄ້າເຮົາກະ ມັນກະບໍ່ໄດ້ມາດຕະຖານຈັ່ງຊີ້ນະ. ທ່ານກ່າວຕື່ມວ່າ ເຂດບ້ານໜອງເດີນ ແລະ ບ້ານນາປົງຄາ ເປັນເຂດທຸກຍາກ, ມີ 200 ປາຍຄອບຄົວ, ແຕ່ໃນນັ້ນມີລະຫວ່າງ 90 ຫາ 95 ສ່ວນຮ້ອຍ ບໍ່ມີວຽກເຮັດງານທຳ, ຂາດລາຍໄດ້. ຜ່ານມາມີແຕ່ເຮັດນາປູກເຂົ້າ ແລະ ຫາເຄື່ອງປ່າຂອງດົງກິນນຳຄອບຄົວຊື່ໆ. ໃນປີ 2016 ທາງການຈຶ່ງລົງມາສົ່ງເສີມອາຊີບການກະເສດໃຫ້ພວກເຂົາເຈົ້າ ພາຍໃຕ້ໂຄງການຫຼຸດພົ້ນຈາກຄວາມທຸກຍາກ, ໂດຍສົ່ງເສີມໃຫ້ປູກໝາກໂມ ແລະ ໝາກສາລີ. ຫາກຄອບຄົວໃດບໍ່ມີເງິນລົງທຶນ ກໍສາມາດກູ້ຢືມທະນາຄານນະໂຍບາຍເພື່ອການກະເສດໄດ້. ແຕ່ເມື່ອກູ້ມາທຳການກະເສດແລ້ວ ພັດບໍ່ໄດ້ຕາມທີ່ຄາດຫວັງໄວ້ ຄືຜົນຜະລິດຂາດມາດຕະຖານ ແລະ ລົ້ມຕາຍ. ພວກເຂົາເຈົ້າຈຶ່ງຢາກຮຽກຮ້ອງໃຫ້ພາກສ່ວນທີ່ກ່ຽວຂ້ອງ ສົ່ງວິຊາການລົງມາແນະນຳການປູກໃຫ້ໄດ້ມາດຕະຖານ. ຕໍ່ບັນຫາດັ່ງກ່າວ, ເຈົ້າໜ້າທີ່ຂະແໜງປູກຝັງເມືອງອາດສະພອນ ເວົ້າວ່າທາງເມືອງກໍຢາກຊ່ອຍເຫຼືອປະຊາຊົນ, ແຕ່ວ່າປັດຈຸບັນຢູ່ເມືອງອາດສະພອນກໍຂາດເຂີນວິຊາການດ້ານການກະເສດຄືກັນ. ຢູ່ເຂດເມືອງອາດສະພອນມີບັນຫາກະວິຊາການຍັງບໍ່ທັນເກັ່ງ ແບບ ຫຼືວ່າບໍ່ມີໜ່ວຍງານທີ່ວ່າໃຫ້ຄວາມຮູ້ທາງດ້ານວິຊາການ ປູກພືດຜັກອີ່ສັງນີ້ ມັນບໍ່ທັນມີ ບໍ່ທັນມີໂຕນີ້ນະ ໜ່ວຍງານທີ່ວ່າໃຫ້ຄວາມຮູ້ຍັງບໍ່ທັນມີເທື່ອ ເພາະວ່າປະຊາຊົນປູກເນາະ ປະຊາຊົນຕ້ອງໄດ້ເຮັດເອງກ່ອນນັ້ນແຫຼະ ຫາທາງແກ້ຍາກ. ປັດຈຸບັນ ຢູ່ເຂດບ້ານໜອງເດີນ ແລະ ບ້ານນາປົງຄາ ນອກຈາກປະສົບບັນຫາໜີ້ທະນາຄານແລ້ວ ກໍຍັງປະສົບບັນຫາຊາວໜຸ່ມໄວລຸ້ນ ຕ້ອງພາກັນເດີນທາງໄປໄທ ຫຼື ໄປຕ່າງແຂວງເພື່ອຊອກຫາວຽກເຮັດງານທຳ ຍ້ອນບໍ່ມີໂຮງຈັກໂຮງງານໃນເຂດບ້ານນັ້ນ.